4 ໂມງເຈີໄດ້ໂດນສັດຢູ່ຫວາ. ພັດອອກໂຕນີ້. ໂອ້ ກຳລັງພັດເລີຍຕອນນີ້. ໂອ້ ເຮັດໄມ້ພາງເລີຍນີ້. ມີໂຕອ່ອນ ໜ້າຈະຊື້ໂລຕ່າງຫາກເດ້. ເປົາໜຶ່ງເລີຍ ກະສອບໜຶ່ງເລີຍນີ້. ເອົາ 8 ໂລກັບ 3 ຂີດ 3 ກຳນີ້. ໂອ້ ໂລ 90. ໜ້າຈະຮອດເວລາໄລ່ເຂົ້າແລງເຂົ້າຄອກແລ້ວເດ້. ເວລາໜ້າຈະ 2 ໂມງ ເຂົາເຈົ້າໜ້າຈະໄລ່ງົວແບບນີ້ເລີຍ. ບໍ່ ງົວເຂົາເຈົ້າໜ້າຈະຫຼາຍໂຕ. ປໍເບະປະເນຍມານະ. ໂອ້ ເຂົາເຈົ້າໄປນອນນາເດ້. ໂອ້ ໂຫ ອັນນັ້ນມັນໜ້າຈະແມ່ນຕົວຄວາຍເດ້. ເຮີ້ຍ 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 ທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ວິດີໂອນີ້ບ່າວເຄກະຈະມີການເດີນທາງເຂົ້າໝູ່ບ້ານເລີຍຕອນນີ້ນະ. ນີ້ ໂອ້ ງົວເຂົາເຈົ້າກຳລັງ ເຂົາເຈົ້າໄລ່ເຂົ້າແລງເຂົ້າຄອກໃນຊ່ວງນີ້ເລີຍ. ເຮີ້ຍ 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 ໃນຊ່ວງນີ້ກະຖືວ່ານີ້ແຫຼະທຸກຄົນເອີຍ ຈະໄດ້ລ້ຽງງົວລ້ຽງຄວາຍແບບນີ້ແຫຼະ. ໂອ້ ນ້ອງເພິ່ນໜ້າຈະຖືກະຕຸກນ້ຳອີ່ຫຍັງຕ່າງໆ. ເດີງດອຍເລີຍບໍ່? ກະດອຍກໍເລີຍເດີງ. ໜ້າຈະແມ່ນລ້ຽງຄວາຍເນາະ. ກຳລັງຊິລຸຍເຂົ້າໝູ່ບ້ານເລີຍຕອນນີ້. ໄປ ບ່າວເຄໜ້າຈະຈອດມໍເຕີໄຊໄວ້ຈຸດນັ້ນເລີຍ. ຢູ່ເຂດນີ້ນິຍົມກັນລ້ຽງງົວເດ້. ສຳລັບສັດລ້ຽງໜ້າຈະແມ່ນໂຕງົວທີ່ຫຼາຍສຸດເລີຍ. ກຳລັງຂ້າມຫ້ວຍຕອນນີ້. ນີ້ແຫຼະເປັນຫ້ວຍທີ່ຍາກທີ່ສຸດໃນຊ່ວງລະດູນີ້ ຍາກສຸດເລີຍສຳລັບອັນນີ້ແຫຼະ. ຖ້າມາຮອດຍາມນີ້ກໍຕ້ອງໄດ້ຄ່ອຍໄປຈຸດນີ້. ຖ້າວ່ານ້ຳເຊຂຶ້ນຫຼາຍ ຫຼືວ່າຝົນຕົກຫຼາຍ ນ້ຳອາດຈະພຽງນີ້ເລີຍ. ເຮົາຕ້ອງໄດ້ໃຊ້ເຮືອໃຊ້ຫຍັງເດ້ທີ່ຂ້າມມາໄດ້. ເຫັນບໍ່? ນີ້ ຮອດໝ່ອງນີ້ແລ້ວເຂົາເຈົ້າໄລ່ເຂົ້າແລງເຂົ້າຄອກ ຫຼືວ່າໄລ່ເມືອບ້ານພຸ້ນແຫຼະ. ແກະຕະແກງ. ໂອ້ ລ້ຽງງົວເດ້. ນັ້ນເດ້ງົວເຂົາເຈົ້າ. ອັນນີ້ຄືຄວາຍ. ຕອນນີ້ກະຖ້າໃຫ້ງົວຄວາຍເຂົາເຈົ້າຂຶ້ນກ່ອນ ແລ້ວເຮົາກຳລັງ ແລ້ວກະຄ່ອຍຍ່າງໄປຕາມຫຼັງນີ້ແຫຼະ. ໂອ້ ໜ້າຈະໂອເຄຊ່ວງນີ້ ເບິ່ງນະ ໜ້າຈະຂ້າມໄປມາໄດ້ຢູ່ເດ້. ຖ້າວ່າຝົນຕົກ ໂອ້ໂຫຍ ບໍ່ໄດ້ເລີຍທຸກຄົນເອີຍ. ແຕ່ວ່າຕອນນີ້ຍັງໂອເຄຢູ່. ຜູ້ ເຂົາເຈົ້າຢູ່ພຸ້ນເລີຍ ເຈົ້າຂອງງົວຂອງຄວາຍເດ້. ຕອນນີ້ບ່າວເຄກຳລັງຊິຂັບຂຶ້ນເລີຍ ຫຼືວ່າກຳລັງຍ່າງເຂົ້າໝູ່ບ້ານເລີຍ. ຕອນນີ້ກະໄດ້ເຂົ້າຮອດໝູ່ບ້ານນີ້ ເຂົາເຈົ້າໄດ້ຊື້ໜໍ່ໄມ້ ໄດ້ພໍ້ພໍ່ຄ້າຊື້ໜໍ່ໄມ້ ເອົາມາ ຕໍ່ເລີຍ. ໂອ້ 4 ໂລ 4 ໂລ 4 ໂລ 3 ໂລນັ້ນແຫຼະ ບໍ່ໄດ້ 3 ແສນ. ມັນສັ່ນເອກະສານເລັວຈ້ະ. 3 ແສນສີ່ສອງ 3 ໂລ 8 ກຳ ຕົກຢູ່ 342,000 ໂລ 90 ພັນ ຊ່ວງນີ້ນະ. ນີ້ນະ ເອື້ອຍເພິ່ນນະກຳລັງຜັດເຂົ້າໄປທຸກຄົນເລີຍ. ກ່ອນຊິສີເຂົ້າ ເຮົາຕ້ອງໄດ້ຜັດແບບນີ້ກ່ອນນີ້ ຜັດອອກໂຕນີ້. ໂອ້ ນີ້ ແລ້ວກະໃຫ້ມັນເປັນເມັດແບບນັ້ນ ແລ້ວກະມາໃສ່ກະສອບໃສ່ຖົງແບບນີ້ ກ່ອນຊິສີເດ້. ຖ້າວ່າເຮົາບໍ່ໄດ້ຮັກສາແບບນີ້ ກໍອາດຈະເອົາໃສ່ໂຮງສີບໍ່ໄດ້. ນີ້ກຳລັງຜັດເລີຍຕອນນີ້. ເອົາ ມາຍ່າງເຂົ້າຕາມໝູ່ບ້ານ ມາທ່ຽວມາເລາະຕາມໝູ່ບ້ານເລີຍຕອນນີ້. ອັນນີ້ຄືຮ້ານຄ້າເຂົາເຈົ້າເດ້ນະ ມັນໜ້າຈະຂາຍຂອງຊຳອີ່ຫຍັງ ຂາຍເຄື່ອງຂອງຕ່າງໆ ບໍ່ວ່າຊິເປັນຂະໜອກຂະໜົມຕ່າງໆນັ້ນແຫຼະ. ໜ້າຈະເປັນຮ້ານຄ້າທີ່ກຳລັງດັງໆໃນໝູ່ບ້ານເລີຍ. ນີ້ອ້າຍເພິ່ນກໍໜ້າຈະຊື້ເຫັດນີ້ ໜ້າຈະເຫັດໄມ້ຜາງນີ້. ເຂົາເຈົ້າກໍຊື້ແລ້ວກໍຕາກໃຫ້ມັນແຫ້ງກ່ອນຊິອອກຂາຍຫຍັງ. ເຫັນບໍ່ ແບບນີ້ເລີຍ. ຖ້າວ່າແຫ້ງກໍໜ້າຈະຂາຍໂລລະລ້ານກີບເດ້ໂຕນີ້. ຊື້ກໍໂລ 500,000 ເຂົາເຈົ້າຊື້ດິບນີ້. ກຳລັງຍ່າງຕາມໝູ່ບ້ານເລີຍ. ຊ່ວງນີ້ນະ 5-6 ມື້ແລ້ວຝົນບໍ່ໄດ້ຕົກ. ໂຮງປັ່ນ ໝົດເວລາທຳງານແລ້ວເດ້ ສຳລັບໂຮງປັ່ນ. ຖ້າວ່າຊ່ວງລະດູນັ້ນເກັບກ່ຽວກໍຖືວ່າເຮົາຕ້ອງໄດ້ໃຊ້ງານມັນ. ເອົາ ນີ້ກໍຮ້ານຄ້າອີກຮ້ານໜຶ່ງ ຊ່ວງນີ້ນະ. ໂອ້ ເຂົາເຈົ້າໜ້າຈະປິດເດ້. ເຫັນບໍ່ ເຂົ້າມາກໍຈະໄດ້ພໍ້ໜໍ່ໄມ້ທີ່ເຂົາເຈົ້າຕາກໜໍ່ໄມ້ແບບນີ້ເລີຍຊ່ວງນີ້. ມັນເປັນການຫາເງິນຕາມລະດູການຂອງໝູ່ບ້ານເຂົາເຈົ້ານະ. ຕ້ອງໄດ້ມຸງໄດ້ຜ້າບົງຜ້າບັດອີ່ຫຍັງນີ້ທຸກຄົນເດີ. ແລະໂຕນີ້ກໍໜ້າຈະແມ່ນເບິດໂຕນີ້. ເຂົາເຈົ້າໜ້າຈະກາງມຸ້ງ ບໍ່ໃຫ້ຍຸງກັດໜໍ່ໄມ້ ຕ້ອງໄດ້ກາງມຸ້ງແບບນີ້. ມັນບໍ່ແມ່ນບໍ່ໃຫ້ຍຸງກັດດອກທຸກຄົນເອີຍ ມັນໜ້າຈະແມ່ນເຂົາເຈົ້າປ້ອງກັນໄກ່ຫັ້ນແຫຼະຫຼັກໆ ມັນຈະເຂົ້າໄປຕອດໄປຫຍັງນະ. ຫຼັກໆກໍຕ້ອງໄດ້ມີຟືນເດ້ສຳລັບໜໍ່ໄມ້. ກຳລັງຍ່າງໄປຕອນນີ້ ນີ້ ຊ່ວງນີ້ທຸກຄົນເອີຍ ຄົນໜ້າຈະງຽບ ກໍເນື່ອງຈາກວ່າເຂົາເຈົ້າໄດ້ອອກໄຮ່ອອກນານີ້ແຫຼະ. ບາງຮ້ານກໍໜ້າຈະປິດ. Abang. Abang cik, abang cha. ອັນນີ້ໜ້າຈະແມ່ນທໍ່ໃດ ທໍ່ທີ່ເຂົາເຈົ້າສູບນ້ຳມາແຕ່ເຊ. ບາງຫຼັງຄາກໍຍັງບໍ່ທັນໄດ້ມີນ້ຳແບບນ້ຳສ່ວນຕອກສ່ວນຕົວອີ່ຫຍັງ. ໂອ້ ປືດອະບັງນະ ໜໍ່ໄມ້ນີ້ ເຂົາເຈົ້າຫາກະເມືອແຕ່ໄປຫາໜໍ່ໄມ້ເດ້ນີ້. ໂອ້ ກຳລັງຮ້ອນເລີຍ. ໂອ້ ໂອ້ ເປົາໜຶ່ງ. ໂລເຊຢວນຈັງ ໂລ 90. ເອີ ທຸກຄົນເອີຍ ຊົ່ວໂມງນີ້ເຂົາເຈົ້າກະໜ້າຈະຊົນລະວົນກັນຈິກໜໍ່ໄມ້ນະ ເພາະເຂົາເຈົ້າໃນຊ່ວງເວລາ 9 ໂມງຕອນເຊົ້າ ເຂົາເຈົ້າກະຈະໄປຫາ ພໍກັບມາ 1 ໂມງ 2 ໂມງ ແລ້ວເຂົາເຈົ້າກໍພາກັນເມືອໄດ້ບັດນີ້ນະ ແລ້ວກໍເມືອພາກັນຕົ້ມ ພາກັນຈີກ ຕອນເຊົ້າມື້ອື່ນແລ້ວພາກັນຕາກເລີຍ. ນີ້ ອັນນີ້ນະ ເຂົາເຈົ້າໜ້າຈະຕາກຢູ່ເທິງຫຼັງຄາແບບນີ້ເດ້ ນີ້. ອັນນີ້ນະ ເຂົາເຈົ້າອາໄສແສງແດດຢ່າງດຽວນະ. ໂອ້ ເປັດນີ້ ຫ້າໂຕກຳລັງງາມໆເລີຍ ຍ່າງເລາະຫາອາຫານ ຫາອາຫານຕາມໝູ່ບ້ານນີ້ແຫຼະ. ນີ້ເປັນເດີ່ນງົວເດີ່ນຄວາຍໃນຊ່ວງນີ້. ໂອ້ ເສົາໄຟເຂົາເຈົ້າໜ້າຈະງ່ຽງໝົດແລ້ວ ເສົາໄຟຟ້າ. ຕອນແລງງົວຄວາຍໜ້າຈະກິນຫຍ້າຢູ່ຈຸດນີ້ເລີຍ. ໄປ ໂອ້ ຖ້າວ່າຢາກກິນນ້ຳກໍພາກັນລົງຈຸດນັ້ນ. ຊົ່ວໂມງນີ້ທຸກຄົນເອີຍ. ຕະແກງເຫຍນີ້ ຕະແກງເຫຍ. ໂອ້ ເຈະມານຳເລີຍ. ອໍ ກຳລັງກິນຫຍ້າແບບນີ້ເລີຍ ງົວເຂົາເຈົ້າ. ຍັງບໍ່ທັນໄດ້ຮອດໂມງໄລ່ເຂົ້າແຫຼງເຂົ້າຄອກ ຕອນນີ້ກໍໜ້າຈະ 15 ໂມງກັບ 52 ຫຼືວ່າ 4 ໂມງຍັງ 16 ໂມງຍັງນີ້ແຫຼະ. ອາສັດບໍ່ນີ້ບໍ່? ໜ້າຈະຮອດເວລາໄລ່ເຂົ້າແຫຼງເຂົ້າຄອກແລ້ວເດ້. 15 ໂມງກັບ 52 ນາທີ ເຂົາເຈົ້າໄລ່ແຕ່ນີ້ຮອດພຸ້ນກໍຖືວ່າ 16 ໂມງເລີຍ ກໍໜ້າຈະລັດໄລ່ເຂົ້າຄອກເລີຍ. ນີ້ແຫຼະທຸກຄົນເອີຍ ຕ້ອງໄດ້ເຮັດຖົງອອງອີ່ຫຍັງເດ້ ກຳລັງໜ້າຈະອອງເຂົ້າອອງນ້ຳຫັ້ນແຫຼະນະ. ນີ້ນ້ອງເພິ່ນ ກຳລັງຍ່າງໄປຕາມໝູ່ບ້ານນະ ຊ່ວງນີ້ທຸກຄົນເອີຍ. ນີ້ແຫຼະ ຖ້າວ່າຍ່າງໄປກະຈະໄດ້ພໍ້ເຂົາເຈົ້ານີ້ແຫຼະ ໜ້າຈະເຮັດໜໍ່ໄມ້ຂາຍ. ບາງຄົນນະກຳລັງຕົ້ມ ກຳລັງຈີກອີ່ຫຍັງ. ເອົາ ທີ່ສຽງດັງກໍຄືເຂົາເຈົ້າໄດ້ສີເຂົ້າເດ້. ເຂົ້າຮ້ານຄ້າຕົວນີ້ກ່ອນ ຫາຊື້ຂອງຫວານ ຫຼືວ່ານ້ຳຫວານ. ເກີດເບະປະເນຍ ຈູໄນໂນ. ຫານ້ຳຫວານຢູ່ນີ້ກ່ອນ. ໂອ້ ບໍ່ເຫັນແນວຊິກິນເດ້. ໜ້າຈະຂາຍຄົບເດ້ນະ. ມີ ນີ້ໆ ໄດ້ກິນໄວຕາມິວ ຍັງບໍ່ທັນຮູ້ລາຄາເທົ່າໃດ. ແມ່ເຖົ້າເພິ່ນໜ້າຈະອອງຟືນແຫຼະຕອນນັ້ນ ອອງໃສ່ກະບຸງກະຕ່ານີ້ແຫຼະ. ກຳລັງຍ່າງໄປ ກຳລັງ ລ້ຽງງົວເດ້ ແຕ່ເຂົາເຈົ້າເຮັດຮົ້ວ ຫຼັງຈາກເຮັດຮົ້ວແລ້ວເຂົາເຈົ້າເອົາຜ້າບັດມາມຸງນະ ເພາະວ່າງົວນະມັນບໍ່ມັກປຽກ ຖືກຝົນຖືກນ້ຳແລ້ວມັນບໍ່ມັກ ເຈົ້າຂອງມັນກໍເລີຍຫາແນວມຸງແນວບໍ່ໃຫ້ຖືກຝົນນະ. ນີ້ ໂອ້ ໜ້າຈະຫຼາຍໆໂຕຢູ່. ອຸ້ຍ ຮະ ທຸກຄົນເອີຍ ອັນນີ້ໜ້າຈະຮົ່ມເຢັນເດ້ ຈຸດນີ້ ໜ້າຈະຮົ່ມເຢັນດີອີ່ຫຍັງ. ຜູ້ສາວໄດ໋ນີ້. ດູແກະຕະແກງບໍ່? ແກະຕະເວີນ ຄືເປັນແກະຕະແກງນັ້ນນີ້. ໂອ້ ນີ້ ມາຮອດນີ້ກໍຕ້ອງເຫັນໜໍ່ໄມ້ອີ່ຫຍັງນີ້ ເຫັນບໍ່? ມີໂຕນ້ອຍໂຕໃຫຍ່ອີ່ຫຍັງກຳລັງຕາກຫຍັງເລີຍ. ມາຢູ່ຈຸດນີ້ ບາງຫຼັງກໍໜ້າຈະມີຫ້ອງນົງຫ້ອງນ້ຳແລ້ວເດ້ນີ້ ເຫັນບໍ່? ວິດຖ່າຍອີ່ຫຍັງ. ແລະ ອັນນີ້ໜ້າຈະແມ່ນສວນຕິດກັບເຮືອນອີ່ຫຍັງ ເຫັນບໍ່? ໝາກແຕງ ເຂົາເຈົ້າປູກໝາກແຕງໝາກຫຍັງ ໜ້າຈະເປັນມົ້ງເປັນໝາກແລ້ວຕອນນີ້. ເຂົາເຈົ້າເຮັດຮົ້ວກໍໜ້າຈະງ່າຍເດ້ນີ້ ເຂົາເຈົ້າໜ້າຈະສານເອົາແບບນີ້ເລີຍ. ອັນນີ້ຄືໝາກຖົ່ວ ເຂົາເຈົ້າກຳລັງເປັນໝາກ ເບິ່ງຊິປິດກິນກ່ອນ. ໂອ້ ນີ້ ໂອ້ ມັນຍັງນ້ອຍທຸກຄົນເອີຍ. ຜູ້ ທາງພຸ້ນໜ້າຈະໂອເຄແລ້ວ ມັນໜ້າຈະໃຫຍ່ແລ້ວ ຍາວເດ້ນີ້ ເກືອບ 25 ເຊັນ. ເອົາກິນເອົາ. ທາງນີ້ກໍໜ້າຈະແມ່ນເບິດນີ້ ມີໝາກພິກ ເຫັນບໍ່? ອຸດົມສົມບູນເດ້. ອັນນີ້ນະ ເວລາຝົນຕົກແລ້ວເຂົາເຈົ້າ ອັນນະ ເຂົາເຈົ້າເອົາສັງກະສີມາຄາງໄວ້ແບບນີ້ ແລ້ວເອົາກະພຸຍແບບນີ້ ເວລາຝົນຕົກແລ້ວເຂົາເຈົ້າອາໄສນ້ຳຝົນນັ້ນແຫຼະ ມັນຕົກລົງມາຈາກຫຼັງຄາ. ງົວຄວາຍເຂົາເຈົ້າ ວົວ ສັດລ້ຽງຂອງໝູ່ບ້ານໂຕນີ້. ໝູ່ບ້ານເຂົາເຈົ້າໜ້າຈະລ້ຽງງ່າຍເດ້ນະ ເພາະວ່າມັນເປັນເດີ່ນພິເສດອີ່ຫຍັງ ມັນເປັນເດີ່ນທີ່ກວ້າງ ແລ້ວກໍພາກັນລ້ຽງງົວອີ່ຫຍັງ ລ້ຽງງົວລ້ຽງຄວາຍໜ້າຈະສະບາຍ. ນີ້ຄືສັດລ້ຽງເປັນຫຼັກໆຂອງໝູ່ບ້ານເລີຍ ເຫັນບໍ່ ທີ່ເຮົາເຫັນນີ້ແຫຼະ. ບາງໂຕກໍເຂົາເຈົ້າໜ້າຈະໄລ່ເຂົ້າຄອກແລ້ວເດ້. ໂອ້ ແລ້ວກະມີເຮືອນອີ່ຫຍັງ. ໜ້າຈະມີລົມ. ປາ ແກະຕະແກງຂີ່ລົດເລີຍ. ໂອ້ ນ້ອງສາວເພິ່ນໜ້າຈະລ້ຽງງົວຂີ່ລົດເລີຍ ສະບາຍ ໄລ່ຕະແກງຂີ່ລົດເລີຍ. ງ່າຍໆເລີຍ ແກະມັນເຖາະງ່າຍນີ້ ທຸກມື້ເລີຍ. ເອົາ 4 ໂມງເຈີໄດ້ໂດນສັດຢູ່ຫວາ? ກຳລັງຊິໄລ່ເຂົ້າແຫຼ່ງເຂົ້າຄອກໄງທຸກຄົນ. ຜູ້ສາວນ້ອຍນະ ຢູ່ໃນໝູ່ບ້ານ ຮູ້ຈັກລ້ຽງງົວລ້ຽງຄວາຍ ຊ່ວຍວຽກພໍ່ແມ່ອີ່ຫຍັງນະ. ຜູ້ຍິງຢູ່ເຂດນີ້ກໍຖືວ່າເຮັດທຸກຢ່າງໄດ້. ເອົາ ໜ້າຈະໄປພຸ້ນແຫຼະ. ຕ້ອງໄດ້ຂີ່ລົດຈັກໄປພ້ອມ ໄລ່ງົວໄປພຸ້ນ ແລ້ວພາກັນກັບໄປເອົາລົດຈັກອີກ. ເຮືອນຊານກະຢ່າງທີ່ເຫັນນີ້ແຫຼະ. ນີ້ໜ້າຈະແມ່ນຄອກໝູ ຄອກໝູ ຫຼືວ່າຄອກເປັດ ເຂົາເຈົ້າໜ້າຈະເຮັດແບບນີ້ແຫຼະ. ໜ້າຈະເຊົາລ້ຽງແລ້ວ ມັນເປັນຄອກຮ້າງ ຫຼືເຮືອນຮ້າງ. ເອົາ ຢູ່ໃນໝູ່ບ້ານນີ້ ມາຢູ່ກັບພໍ່ຄ້າຊື້ເຫັດ. ໂອ້ ເຫັດໄມ້ພາງເລີຍນີ້. ກຳລັງເລືອກເລີຍ ກຳລັງເລືອກ. ອັນນີ້ໜ້າຈະແມ່ນຕົວແກ່ ແລ້ວກໍເລືອກຕົວອ່ອນເລີຍນີ້. ອັນນີ້ຕົວອ່ອນໜ້າຈະຊື້ໂລຕ່າງຫາກເດ້. ໂອ້ ນີ້ມາອີກ. ໂອ້ ແຮງຊຸຍນີ້. ໂອ້ ເປົາໜຶ່ງເລີຍ ກະສອບໜຶ່ງເລີຍນີ້. ເອົາ ນີ້ ອັນນີ້ກໍເບິ່ງ 20 ໂລ ຖືກບໍ່? ໜ້າຈະຊື້ໂລຕ່າງຫາກຕອນນັ້ນ. ກໍໃນໂລ 40 ບາດ. ໂລ 40 ບາດ. ໂລໜຶ່ງ ເກົ້າກັບ. ເຈາະໄວ້ເບິ່ງໂລໜຶ່ງ ມັນຄົບຮອບ 1 ປີຈິ. ກໍຊິຮອດນັ້ນນະ ຮອດແລ້ວ ຮອດແລ້ວໂລໜຶ່ງນະ ມັນຊິຮອດໂລໜຶ່ງແລ້ວເດ້. ຢ່າເອົາເຕີໂລໜຶ່ງເອີຍ ເຈາະເຈແມ່ນລະ. ໂລ 80 ພັນກີບ ໂລໜຶ່ງກໍຈະໜ້າຈະໄດ້ 80 ປາຍພັນນີ້ແຫຼະ ໜ້າຈະໄດ້ 80. ໂອ້ ເມື່ອກີ້ ອັນນັ້ນມັນຕ່າງຫາກເຫັດຕົວນີ້. ໂລເຈເຈນີ້ 7 ແສນ. ກຳໜຶ່ງເຈີ ກຳໜຶ່ງເຈີ. ລອງຕິດເບິ່ງກະສອບໜຶ່ງຕົວນີ້ 8 ໂລກັບ 3 ຂີດ 3 ກຳນີ້. ໜ້າຈະເລືອກກ່ອນ ໜ້າຈະຖອກຈາກກະສອບແລ້ວຕົວນີ້. ບາໂຕ ກຣຽງແຍະໄດ້ນີ້ ບໍ່ເພັງ ແປະແມ່ນຈະເຣຍນັ້ນລະ ກຣຽງແຍະນີ້. ໂອ້ ກະສອບໜຶ່ງ ແກ່ໝົດເລີຍເດ້ຕົວນີ້. ອັນນີ້ເດ້ ມັນ ເປີດ ເປີດເອົາເຕີຍ. ທຸກຄົນເອີຍ ຕອນແລງຕອນນີ້ເຂົາເຈົ້າກະນີ້ແຫຼະ ພາກັນຊົນລະວົນຂາຍເຫັດຂາຍໜໍ່ໄມ້ ແລ້ວກະເຫັດໜໍ່ໄມ້ມາແຕ່ດົງແຕ່ປ່າໄປຫາເຫັດນະ. ອັນນີ້ກະມັນໜ້າຈະມີພໍ່ຄ້າຊື້ເຫັດທີ່ເລາະຊື້ແຖວບ້ານນີ້ແຫຼະ ໜ້າຈະງ່າຍຢູ່ເດ້ ມັນເປັນຊ່ວງຫາເງິນຕາມລະດູການ. ກຳລັງຊົນລະວົນກັນຊື້ຢູ່. ສຳລັບເຫັດນະ ເຂົາເຈົ້າຊື້ມີສອງປະເພດ ເຫັດອັນໜຶ່ງລາຄາຕົກຢູ່ໂລໜຶ່ງ 7 ແສນກີບ ແລະກະເຫັດອັນໜຶ່ງກະໂລໜຶ່ງ 80 ພັນກີບ. ເຂົາເຈົ້າພາກັນຊື້ເລີຍຕອນນີ້. ລົດໄຖເຂົາເຈົ້າມາແຕ່ໄຮ່ແຕ່ສວນແຫຼະ ມາແຕ່ໄຮ່ແຕ່ນາຊ່ວງນີ້. ທຸກຄົນເອີຍ ຊົ່ວໂມງນີ້ຜູ້ສາວກະເຂົາເຈົ້າຈະໄປລົງອາບນ້ຳນີ້ແຫຼະນະ ມັນໜ້າຈະແມ່ນເຂົາເຈົ້າລົງອາບນ້ຳຢ່າງທີ່ທຸກຄົນໄດ້ເຫັນເມື່ອກີ້ນີ້ ແຕ່ວ່າໜ້າຈະແມ່ນຢູ່ພຸ້ນເນາະ.